ໂອ້ ໂດຍ ໂດຍ ອັນນີ້ເປັນເຂົ້າທີ່ ເຂົ້າຈ້າວເນາະ. ເຂົ້າຈ້າວ ທີ່ບ່າວບຸນນຳໄດ້ໄປບວດ ແລະ ໄດ້ຮັບເປັນວັດຖຸປັດໄຈຈາກພໍ່ຈາກແມ່ທຸກໆທ່ານເນາະ ຈາກວັດເຂົາເຂັມທິດ ພີ່ນ້ອງເອີຍ. ເພິ່ນກໍມາກິນຢູ່ປູຢູ່ປາພີ້ເດີ ລູກຫຼານກໍໄດ້ເປມາແຕ່ປະເທດໄທພຸ້ນແຫຼະ ເປັນສະພານບຸນໃຫ້ຍາພໍ່ຍາແມ່ ໃຫ້ຄູບາອາຈານ ໃຫ້ທ່ານໃຈບຸນທຸກທ່ານເນາະ ມາຮອດມາເຖິງເຂົາເຈົ້າຈັ່ງຊີ້ແຫຼະພີ່ນ້ອງ ເຫັນເຂົາເຈົ້າກິນແລ້ວມີຄວາມສຸກພີ່ນ້ອງເອີຍເນາະ. ໄດ້ເດີນທາງມາແຕ່ປະເທດໄທພຸ້ນເດ້ພີ່ນ້ອງເອີຍ ເຂົ້າທຸກເມັດທີ່ເຂົາເຈົ້າກິນນະຕອນນີ້ພີ່ນ້ອງເອີຍ ນີ້. ກໍລາວນີ້ແຫຼະ ລາວກໍແຫຼະ ລາວແຕ່ງຮຽນເທື່ອລະເດັກ ເພິ່ນກໍຕາຕາເດີນເລີຍ ເງາະເອີ ຕະກີ້ກໍລຸດໂລດແລ້ວຕະກີ້. ພີ່ນ້ອງ ຄັນມາແບບນີ້ກໍທຳມະດາເນາະ ຄັນມັນລ່ອນມາວືບຫັ້ນພີ່ນ້ອງເອີຍ. ເອົາ ພໍ່ຄິງໄປໃສວະ? ລາວເຫັນແມ່ນຫຍັງພີ່ນ້ອງ ໄວແທ້ວະ. ເຮົາລະ ມື້ເຮົາຊິນອນໃສ ນອນເຮືອນ ຫຼືນອນພຸ້ນ? ນອນພຸ້ນແຫຼະ ອັນນີ້ແຫຼະ ລູກມັນຄວັນ ມັນຄວັນເນາະ. ນອນພຸ້ນເນາະ ແລ້ວກໍແປະນ້ຳເລີຍເນາະ. ໄປນອນຫ້ວຍເອົາເນາະ. ເຂົາເຈົ້າບໍ່ໄດ້ຫຼອກ. ມາສັງເກດບໍ່ໄດ້ດອກເພິ່ນວ່ານະ. ຜ້າຢູ່ໃສ ມີບໍ່? ນີ້ເພິ່ນຫ່ວງສາດນີ້ພີ່ນ້ອງເອີຍ ກໍບໍ່ເປັນຫຍັງໃຫ້ເພິ່ນເນາະ. ນີ້ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມ ປາດໂທ້ ພີ່ນ້ອງເອີຍເນາະ. ຄລິບນີ້ກໍເປັນຄລິບທີ່ມາຊ່ວຍເຫຼືອພີ່ນ້ອງຊາວເຜົ່າຕົງເຫຼືອງ ພີ່ນ້ອງເອີຍ ອອກຈາກໄຟໄໝ້ປ່າ. ໂອ້ ໄຟໄໝ້ເນາະ. ຕອນນີ້ເຮັດຫຍັງກິນແມ່? ໂອ້ ໂດຍ ໂດຍ ອັນນີ້ເປັນເຂົ້າທີ່ ເຂົ້າຈ້າວເນາະ. ເຂົ້າຈ້າວ ທີ່ບ່າວບຸນນຳໄດ້ໄປບວດ ແລະ ໄດ້ຮັບເປັນວັດຖຸປັດໄຈຈາກພໍ່ຈາກແມ່ທຸກໆທ່ານເນາະ ຈາກວັດເຂົາເຂັມທິດ ພີ່ນ້ອງເອີຍ. ເພິ່ນກໍມາກິນຢູ່ປູຢູ່ປາພີ້ເດີ ລູກຫຼານກໍໄດ້ເປມາແຕ່ປະເທດໄທພຸ້ນແຫຼະ ເປັນສະພານບຸນໃຫ້ຍາພໍ່ຍາແມ່ ໃຫ້ຄູບາອາຈານ ໃຫ້ທ່ານໃຈບຸນທຸກທ່ານເນາະ ມາຮອດມາເຖິງເຂົາເຈົ້າຈັ່ງຊີ້ແຫຼະພີ່ນ້ອງ ເຫັນເຂົາເຈົ້າກິນແລ້ວມີຄວາມສຸກພີ່ນ້ອງເອີຍເນາະ. ໄດ້ເດີນທາງມາແຕ່ປະເທດໄທພຸ້ນເດ້ພີ່ນ້ອງເອີຍ ເຂົ້າທຸກເມັດທີ່ເຂົາເຈົ້າກິນນະຕອນນີ້ພີ່ນ້ອງເອີຍ ນີ້ ເຫັນບໍ່? ໄດ້ກິນຍ້ອນທຸກທ່ານໃຈບຸນເນາະ ທີ່ວ່າໄດ້ ບ່າວບຸນນຳໄດ້ເປມາແຕ່ພຸ້ນນະ ທາງຈັງຫວັດເພັດຊະບູນພີ່ນ້ອງເອີຍເນາະ. ນີ້ເຂົາເຈົ້າກໍກິນພີ່ນ້ອງເອີຍ ມີຫຍັງແດ່? ມີຊີ້ນໝູເນາະ ຊີ້ນໝູ ມີເຂົ້າຈ້າວ ມີຫຍັງ ເຮົາຫຍັງກິນ. ວິຖີຊີວິດຂອງເຂົາເຈົ້າພີ່ນ້ອງ ກິນເຂົ້າກິນນ້ຳເນາະ. ກິນແຊບເດີ. ປະໂທ້ ມື້ໜຶ່ງກໍໝົດແລ້ວເນາະ. ມັນຮອດບ່ອນເຢັນລະ. ໂອ້ ກິນນ້ຳດິບນີ້ຢາກກິນນ້ຳຕະຫຼອດເລີຍ. ປ້າ ເຂົາອີເຕົ່າໄປໃສວະ ຫື? ໄຟໄໝ້ລະຕິປານນີ້ນະ. ຈັກ ໄຟໄໝ້ລະຕິ. ເນາະ ເວົ້າບໍ່ຟັງຄວາມເນາະ. ເວົ້າບໍ່ຟັງຄວາມ. ແມ່ເມືອ ແມ່ເມືອເປັນຄົນດຽວ ຄົນເອງຫັ້ນ ແລ້ວເຮົາບອກຢູ່ນຳ ຢູ່ນຳຕະຫຼອດ ຕະຫຼອດ. ວ່າ ໄປ ໄປທາງພີ້ ມາ ຫຼົບມາ ໄປອີກ ຫຼົບມາ ເຮົາຢູ່ທ່າ ຫຼົບໄປພຸ້ນ ແລ້ວເຮົາຫຼົບມາ ເຮົາມາບອກອີນຸກຫັ້ນ ຜູ້ສາວອີນຸກຫັ້ນ ແລ້ວເຮົາຂີ່ມາ ບໍ່ ເຮົາເຫັນມາທັງຄົນ ບໍ່ເຫັນມາ ບໍ່ເຫັນມາ ອັນນີ້ເຫັນມາເລີຍ ກັບໄປອີກ ໄປສົ່ງຄືເກົ່າອີກ ບໍ່ເຫັນ ໄຟຫົວມຽງຕິ ໄຟໄໝ້ໄປທາງພຸ້ນກໍເນາະ ໄຟນີ້ໄຟມາແຕ່ທາງພຸ້ນເດ້ເນາະ ໄໝ້ມາທາງພຸ້ນມາ ໂອ້ຍ ພີ່ນ້ອງເອີຍ ເປັນຫ່ວງເດ້ ບໍ່ຈັກຄຳຊິວ່າແຫຼະ ພີ່ນ້ອງເອີຍ. ເຖິງຈະນ້ອຍໄດ້ອັນເຮືອນແລ້ວ ແລ້ວກໍໄປຢູ່ນຳລູກເນາະ ຢູ່ບ້ານຂີ້ຢ້ານ. ໄຟໄໝ້ແຮງຂຶ້ນ ແຮງຂຶ້ນເນາະ. ເຊື້ອໄຟນີ້ ບໍ່ເປັນຫຍັງຕິ ເຮົາຢູ່ນີ້ມັນແປະນ້ຳເນາະ ບໍ່ເປັນຫຍັງ ແປະນ້ຳລະ. ໂອ້ ໂທບອກພໍ່ບ້ານເອົາລົດຈັກມ້ຽນໃຫ້ກ່ອນ ຢ້ານໄຟລາມຮອດເລີຍຕິ ຕອນນີ້. ຍົງ ຊີດາຮະນາເດສະກີ ຍົງ ອັນເພື່ອມືຣອດດາສູລະຊາ. ເອົ້າ ຍົງ ຢູ່ແຍ່ງລົດອັນກ່ອນແນ່. ຍົງ ອັນຢັນປ່ຽນຕະນອກອັນກ່ອນແນ່ ງອກກະຈີລືກະເຊື່ອມ. ກະເລົ່ານີ້ແຫຼະ ລະກໍແຫຼະ ລາວແຕ່ງຮຽນເທື່ອລະເດັກເພິ່ນໄປ ຕາເດີນເລີຍ ເງາະເອີ ຕະກີ້ກໍລຸດໂລຍແລ້ວຕະກີ້. ໂດຍ ເຂົາພະຍາຍາມຍົກເລີຍ ໂດຍ. ອໍ ໂທ້ ໄຟໄໝ້ອັນນັ້ນ ໄຟໄໝ້ຮອດອັນສວນລຸ່ມແລ້ວ ຮອດສວນລຸ່ມແລ້ວເດ້ ພີ່ນ້ອງ ແຄ່ນໄດ້ແຕ່ພໍ່ບ້ານເພິ່ນຢູ່ຫັ້ນເນາະ ບໍ່ຄິດວ່າໄຟຊິຮອດໄວປານນີ້ ພີ່ນ້ອງເອີຍ. ໂອ້ ຕຶງຕັງ ຕຶງຕັງແລ້ວຕອນນີ້. ກິນເຂົ້າອີ່ມກັນລະ. ພໍ່ຄິງໄປໃສ? ໄປເບິ່ງເຮືອນເນາະ. ຫັ້ນກໍໄໝ້ລົງຮອດຫັ້ນລະ ມື້ໜຶ່ງກໍຮອດຫັ້ນແລ້ວກໍຈະດັບແລ້ວພີ່ນ້ອງ ເພາະມັນນັ້ນເດ້ເນາະ ທາງນັ້ນກໍເລີ່ມດັບລະ ເລີ່ມມອດລະ. ໂດຍ ແລ້ວກໍໄປນະ ບໍ່ມາຫາເຮົາດອກເນາະ ລະວັງໄດ້ໂຄນນີ້ ຢ້ານມັນໄໝ້ມາ. ກິນເຂົ້າອີ່ມໝົດທຸກຄົນແລ້ວເນີ. ແມ່ນ້ອງໃຫຍ່ ອີ່ມແລ້ວ? ບໍ່ໄດ້ຍິນເນາະ. ໂອ້ໂທ້ ພີ່ນ້ອງ ໄຟຂຶ້ນໝົດເລີຍພີ່ນ້ອງເອີຍ ທີ່ຈະມາຊ່ວຍເຂົາເຈົ້າທັນເນາະ. ຊັ້ນນີ້ບໍ່ຮູ້ວ່າຈະເຮັດແນວໃດ. ພວກກິ້ງມັນໄປໃສລະ? ແມ່ ຄືນນີ້ເຮົານອນພີ້ບໍ່ຫື? ນອນ ຖາມພໍ່ເບິ່ງກ່ອນເນາະ. ໄປພຸ້ນມັນກໍໃກ້ນ້ຳນະ. ສ່ວນໄຟກໍເຂົ້າມາຫັ້ນລະພີ່ນ້ອງເອີຍ ມັນກໍອອກມາທາງນັ້ນ ຫົວຊິມອດແລ້ວ. ຂຶ້ນກົກໄມ້ ເພິ່ນວ່າຂຶ້ນກົກໄມ້ ເພິ່ນວ່າ. ແລ້ວໄຟຂຶ້ນຕົ້ນໄມ້. ໂອ້ຍ. ໂອ້ ເຂົາເຈົ້າຊອກກຽມບ່ອນຊິນອນລະ ກຽມບ່ອນຊິນອນກັນລະ. ໂອ້ ຝັ່ງນີ້ກະມີສຽງມາອີກແລ້ວພີ່ນ້ອງເອີຍ ພຸ້ນ. ໄປລົມທາງອັນພໍ່ຄິງກ່ອນເນາະ ວ່າເພິ່ນຊິວ່າຈັ່ງໃດກັນພີ່ນ້ອງເນາະ. ກຽມເຄື່ອງເພິ່ນກ່ອນ. ອີ່ແມ່ເຝົ້າເຄື່ອງນີ້ຫາເດີ ລົງໄປຫາອີ່ພໍ່ເພິ່ນກ່ອນເດີ. ໂດຍ ຖາມເພິ່ນເບິ່ງ ເພິ່ນວ່າຊິເຮັດຈັ່ງໃດກັນແທ້ ໃນເມື່ອທຸກຢ່າງເລີ່ມສະຫງົບແລ້ວ. ມາຮອດນີ້ແລ້ວ ພໍມອດແລ້ວພວກເຈົ້າເອີຍ ພໍມອດແລ້ວສາ. ແຄ່ນີ້ກໍມອດແລ້ວເດ້ເນາະ. ໃສ່ພໍ່ກິ້ງໄປໃສ? ພີ່ນ້ອງ ຄັນມາແບບນີ້ກໍທຳມະດາເນາະ ຄັນມັນລ່ອນມາວືບຫັ້ນພີ່ນ້ອງເອີຍ. ເອົາພໍ່ຄິງໄປໃສວະ? ນີ້ພີ່ນ້ອງ ຈິນຳໄປຫາຈຸລູກໆ ກະໄຟກໍຍັງບໍ່ມອດເທື່ອເນາະ. ຕອນນີ້ກໍຍັງເປັນຫ່ວງພວກລູກໆ ເປັນຈັ່ງໃດກັນພີ່ນ້ອງເອີຍ. ໃນທາງໄປ ຄືຊິບໍ່ເກີດເທື່ອລະພີ່ນ້ອງມື້ນີ້. ໃຫ້ມັນດັບດີໆກ່ອນ. ຍ່າງຜ່ານຕອນນີ້ກໍພໍດີຄວັນພີ່ນ້ອງ ກຸບຂຶ້ນເລີຍ ບໍ່ໄດ້ເນາະ. ໃຫ້ນ້ອງໃຫຍ່ເພິ່ນໄປເບິ່ງເຮືອນເພິ່ນແຫຼະພີ່ນ້ອງ ໄປ ເພິ່ນຊິວ່າຈັ່ງໃດກັນ. ເພິ່ນວ່າ 66 ນະ ຫາເພິ່ນໄປກວດເຮືອນເພິ່ນ. ແຕ່ວ່າບ່າວບຸນນຳກວດມາແລ້ວພີ່ນ້ອງ ແຕ່ວ່າມັນທາງມັນຈະຫົກເນາະ ຈະໄດ້ທາງກ່ອນ ແຕ່ວ່າໄຟກໍຖືວ່າປອດໄພລະ ຖືວ່າກາຍໄປໝົດລະ. ໂອ້ ພໍ່ກິ່ງມາແລ້ວ ໂອ້ ຖາມວ່າເພິ່ນຊິເຮັດແນວໃດ ຊິນອນໃສແທ້ ຖາມມັນກ່ອນເນາະ. ແມ່ນຫຍັງ ຕາດີກະດອກ. ໂອ້ ແມ່ນຫຍັງ? ລາວເຫັນແມ່ນຫຍັງພີ່ນ້ອງ ໄວແທ້ວະ ເຮົາລະບໍ່ເຫັນ. ຄວັນ ສະແດງບໍ່ ມື້ເຮົາຊິນອນໃສ ນອນເຮືອນ ຫຼືນອນພຸ້ນ? ນອນພຸ້ນ ອັນນີ້ແຫຼະ ລູກມັນຄວັນ ມັນຄວັນເນາະ ນອນພຸ້ນເນາະ ແລ້ວກໍແປະນ້ຳເລີຍເນາະ. ຕົກລົງພີ່ນ້ອງເອີຍ ສະຫວັດດີພໍ່ ເຝົ້າເຄື່ອງໃຫ້ລູກເດີ ພໍ່ເຮົາເຮັດບ່ອນນອນຫັ້ນເອົາເນາະ. ເອົາເພິ່ນໄປກວດເບິ່ງເຮືອນເພິ່ນກ່ອນເນາະ. ເອົາເພິ່ນກວດເບິ່ງແລ້ວພີ່ນ້ອງ ຄວັນວ່າຊັ້ນ ນອນບໍ່ໄດ້ ເຮືອນເຂົາເຈົ້າຫັ້ນນະ ນອນແປະຫ້ວຍຫັ້ນ. ເພິ່ນໄປກວດເຮືອນເພິ່ນພີ່ນ້ອງເອີຍ. ໂອ້ ດີແຕ່ບ່າວບຸນນຳມາທັນ ຊັ້ນນີ້ເຂົາເຈົ້າຖືກໄຟຄອກຕາຍແທ້ ບໍ່ຮູ້ຫຍັງເລີຍນະພີ່ນ້ອງເອີຍ ໜ້າຫ່ວງແຕ່ເຄື່ອງ ຈົນວ່າບໍ່ໄດ້ ຂົນເຄື່ອງອອກໄປ ໂຕໃດສຳຄັນເອົາອອກໄປ ຢ້ານໄຟໄໝ້ ເຂົາເຈົ້າກໍຈຶ່ງໄປພີ່ນ້ອງເອີຍ. ໂອ້ ຊີວິດເຂົາເຈົ້າເນາະ ໄຟຖືວ່າກາຍໄປລະ. ໂອ້ ເຮືອນເຂົາເຈົ້າເນາະ. ໂທ້ ມັນລອບກັບຄືນແລ້ວບັດນີ້ນະ. ໄຟກັບຄືນແລ້ວ ມັນຕ້ອງອະນາໄມຈົນໝົດເລີຍອະພີ່ນ້ອງ. ກັບຄືນມານີ້ລະ ຈົນໝົດແທ້ໆ ພີ່ນ້ອງເອີຍ. ໂຍນກໍມານຳ. ໝົດເລີຍ. ໂທ້ ຄວັນເນາະ. ພີ່ນ້ອງເອີຍ ແມ່ນຄັນມາບໍ່ທັນນີ້ ບໍ່ເຫຼືອພີ່ນ້ອງເນາະ. ເວົ້າເລື່ອງຄວັນໄດ໋ ມັນແມ່ນນ້ອຍໆເດ້ພີ່ນ້ອງເອີຍ. ຫາຍໃຈເຂົ້ານີ້ ເຊື້ອໄຟຊິກາຍນີ້ ມີບັນຫາແນ່ນອນພີ່ນ້ອງເອີຍເນາະ. ມື້ແລງນອນບໍ່ໄດ້ເດີ ເປັນຄວັນເນາະ. ໂອ້ ໄຟໄໝ້ຮອດນີ້ເດ້ພີ່ນ້ອງເອີຍ ນີ້ ໄປນອນຫ້ວຍເອົາເນາະ. ເຂົາເຈົ້າບໍ່ໄດ້ຫຼອກ. ມາສັງເກດເອົາບໍ່ໄດ້ດອກເພິ່ນວ່ານະ. ຜ້າຢູ່ໃສ ມີບໍ່? ນີ້ເພິ່ນຮ້ອງຊາດນີ້ພີ່ນ້ອງເອີຍ ກໍບໍ່ເປັນຫຍັງໃຫ້ເພິ່ນເນາະ. ນີ້ ກວາດໄມ້ ກວາດໄມ້ຄືນ ດຽວນີ້ບໍ່ໄດ້ກວາດ ອັນກວາດ ບາງທີ ກວາດ ອັນນີ້ບໍ່ໄດ້ກວາດ ກວາດທີ່ເທິງນັ້ນ. ເທິງນັ້ນເຂົາລຸກມາ ລຸກມາ ໂອ້. ອັນນີ້ຂາຍ ອັນນີ້ຊາດລະໄປຂາຍໃຫ້ລູກເດີ ລູກຊື້ເດີນີ້ເດີ ລູກຈະເອົາເງິນໃຫ້ເດີ. ເຫັນບໍ່ແມ່ ເນາະ ພີ່ນ້ອງເອີຍ ຢາກເຫັນເວລາເຂົາເຈົ້າເຮັດເດ້ເນາະ. ແລງຄ່ຳຊານເອົາ ແລງຄ່ຳຊານເອົາ. ໂອ້ ເຂົາເຈົ້າສ້າງສານ ມີຄວາມ ມີສີມືໃນການຈັກສານຢູ່ພີ່ນ້ອງ ຫຼາຍຊ່ອງດີດັກເດ້ ຫວາຍພີ່ນ້ອງເອີຍ. ໂອ້ ຕັດກິນກິນເດີ. ນີ້ພີ່ນ້ອງ ຫວາຍ ເຂົາເຈົ້າສານຫຼາຍຊ່ອງພຸ້ນນະ ສານແລ້ວ ແລ້ວກໍໄປຍ່າງໄຟພີ່ນ້ອງເອີຍເນາະ. ນີ້ເຂົາເຈົ້າສ້າງເຮັດເດ້ພີ່ນ້ອງເອີຍ ມີວິທີການ. ເຮຍ ຄັນສານແລ້ວ ເຮົາໄປຂາຍໃຫ້ລູກ ລູກເອົາເງິນໃຫ້ເດີ. ຂາຍບໍ່? ເອີ ແມ່ລູກ ແມ່ບໍ່ຂາຍ. ແມ່ເຮັດແນວໃດ? ແມ່ໄປໃຫ້ພໍ່ ອັນພໍ່ອີແວວ. ເຂົາເອົາຫຍັງໃຫ້ອີແມ່? ອີແມ່ອັນອີແວວ. ເຂົາເອົາຫຍັງໃຫ້ ເຂົາເອົາຫຍັງໃຫ້ອີແມ່? ເຂົາວ່າເອົາໂຕໝູ. ໂອ້ ມາແລກກັບນຳລູກຫຍັງໂຕໝູນະ. ເອົາໂຕໝູໄປໃຫ້ພໍ່ ອັນພໍ່ອີແວວ. ເອີ ພໍ່ອີແວວ. ອີແວວ. ແລກເອົາຈັກໂຕ? ແລກເອົາໂຕດຽວ. ເອົາໂຕດຽວ ໂຕແມ່. ເອີ ກ່ອນແລ້ວ ພໍ່ອີຄິງເອົາໂຕຜູ້. ຊັ້ນໃນບັດນີ້ລະ ມາແລກນຳລູກກໍໄດ້ເດີ ໂຕຜູ້ ໂຕແມ່ເນາະ. ເອີ ເອົາໂຕແມ່ ເອົາມາປ່ຽນນຳລູກກໍໄດ້ເດີ. ເອີ ໂຕດຽວເນາະ ໂຕແມ່ເນາະ. ເອີ ມາໃຫ້ລູກເດີ ລູກຈະເອົາໝູມາໃຫ້ເດີ. ເອີ ບໍ່ໄປຫາຜູ້ອື່ນແດ່ ໃຫ້ລູກ ລູກກໍເອົາໝູໃຫ້ ແລ້ວກໍລູກກໍເອົາເຂົ້າເອົານ້ຳໃຫ້ກິນເດ້ເນາະ. ເອີ ແລ້ວໃຫ້ລູກເດີ. ເອີ ໃຫ້ລູກກໍໄດ້. ເອີ ໃຫ້ລູກໄດ້ເດີ ຢ່າຕົວະລູກເດີ. ໝູໂຕໜຶ່ງເນາະ ໂຕແມ່ເນາະ. ເອີ ໂຕແມ່. ເອີ ເພິ່ນຢາກໄດ້ພີ່ນ້ອງເອີຍເນາະ. ໂອເຄ ເອົາໄວ້ໃຫ້ລູກແທ້ໆເດ້. ເອີ ພີ່ນ້ອງເອີຍ ໂອ້ ນີ້ ເອີ ອັນນີ້ເຂົາຄວັດເລີຍ ລົມຄວັດ. ໄມ້ດີນີ້ ໄມ້ດີເນາະ. ມັນບໍ່ໄດ້ລົມພັດ ບໍ່ໄດ້ໄມ້. ນີ້ລົມພັດໄມ້. ມື້ນີ້ນີ້ນອນນີ້ບໍ່ໄດ້ເທື່ອ ຄວັນເນາະ ໄປນອນຫ້ວຍມັນເອົາເນາະ. ຊິນອນນີ້ຫວາ ນອນເຮືອນເດີ. ເອົ້າ ອັນໃດກໍອືໝົດພີ່ນ້ອງເອີຍ. ເອີ ພໍເຖາະພີ່ນ້ອງ ແຈ້ງໝົດເນາະ. ຈະໄດ້ເອົາສາດໄວ້ ເພາະວ່າໄປເປັນໄວ້ທີ່ຫ້ອງພິພິທະພັນພີ່ນ້ອງ ເພາະເປັນສີມືຂອງເຂົາເຈົ້າເອງເລີຍເນາະ. ເຂົາເຈົ້າແລກສ່ຳໃດ ບ່າວວັນນາກໍຈະແລກສ່ຳນັ້ນພີ່ນ້ອງເອີຍເນາະ. ສົ່ງເສີມສີມືຂອງເຂົາເຈົ້າ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ. ຖືວ່າຄລິບນີ້ ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ຝາກທຸກຄົນເບິ່ງແລ້ວຢ່າລືມກົດໄລກົດແຊເປັນກຳລັງໃຈໃຫ້ບ່າວບຸນນຳດ້ວຍ. ຂໍກຳລັງໃຈຄົນລະໜຶ່ງ Subscribe ເພື່ອໃຫ້ເຂົາເຂົ້າໄປສູ່ 1 ລ້ານຊັບໄວໆດ້ວຍເຖີດເນາະ. ສິ່ງທີ່ສຳຄັນພີ່ນ້ອງ ຢ່າລືມປຸ່ມກະດິ່ງເດີ ເພື່ອຈະບໍ່ໄດ້ພາດຄລິບໃໝ່ໆທີ່ບ່າວບຸນນຳຈະໄດ້ເຮັດໃນຄລິບຕໍ່ໄປເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.